ສະບາຍດີ, ຂ້ອຍມີຊື່ວ່າ ທ້າວ ໂອສີ ແພມວິໄລ ເປັນນັກສຶກສາການແພດປີ 1. ມື້ນີ້ຈະມາສາທິດກ່ຽວກັບການສົ່ງສານນ້ຳໃຫ້ກັບຄົນເຈັບ. ໂດຍກ່ອນຈະມາສົ່ງສານນ້ຳໃຫ້ກັບຄົນເຈັບ, ເຮົາຈະມາສຶກສາຂໍ້ມູນຂອງຄົນເຈັບກ່ອນ. ຄົນເຈັບມີຊື່ວ່າ ທ້າວ ເຈມ ອາຍຸ 20 ປີ ຢູ່ບ້ານສຸຂຸມາ ເມືອງສຸຂຸມາ ແຂວງຈຳປາສັກ, ນອນຢູ່ຫ້ອງເບີ 3 ຕຽງເບີ 2. ໂດຍຫຼັງຈາກນັ້ນເຮົາຈະມາທັກທາຍຄົນເຈັບ. ໂດຍ ສະບາຍດີຄົນເຈັບ, ຂ້າພະເຈົ້າມີຊື່ວ່າ ທ້າວ ໂອສີ ແພມວິໄລ ເປັນນັກສຶກສາການແພດປີທີ 1. ມື້ນີ້ຈະມາສົ່ງສານນ້ຳໃຫ້ກັບຄົນເຈັບ. ໂດຍ ຄົນເຈັບມີຊື່ວ່າ ທ້າວ ເຈມ ອາຍຸ 20 ປີ ແມ່ນບໍ່? ແມ່ນ. ຢູ່ບ້ານສຸຂຸມາ ເມືອງສຸຂຸມາ ແຂວງຈຳປາສັກ ແມ່ນບໍ່? ແມ່ນ. ສາເຫດທີ່ຄົນເຈັບເຂົ້າມານອນໂຮງໝໍນີ້ມີອາການອິດເມື່ອຍ ແມ່ນບໍ່? ແມ່ນ. ສະນັ້ນເຮົາຈະມາສົ່ງສານນ້ຳ NSS ຕາມໃບສັ່ງຂອງທ່ານໝໍ. ແຕ່ວ່າຂໍ້ມູນເຮົາຕົງແລ້ວ. ຫຼັງຈາກນັ້ນເຮົາຈະມາກຽມອຸປະກອນ ແລ້ວກະລ້າງມືດ້ວຍນ້ຳສະອາດ ແລະ ສະບູ ຫ້າຂັ້ນຕອນ. ຫຼັງຈາກນັ້ນເຮົາຈະມາໃສ່ຖົງມື. ຫຼັງຈາກນັ້ນເຮົາຈະມາຈີກກອມແປັດ. ກ່ອນຈະຈີກເຮົາຈະເບິ່ງວັນທີເດືອນປີໝົດອາຍຸເນາະ. ຖ້າໃສ່ໄດ້ເຮົາໃສ່ເລີຍ. ຫຼັງຈາກນັ້ນເຮົາຈະມາຈີກກາເຕເຕີ. ກ່ອນຈະຈີກເຮົາຈະເບິ່ງວັນທີເດືອນປີໝົດອາຍຸເຊັ່ນກັນ. ຖ້າໃສ່ໄດ້ເຮົາຈີກໃສ່. ນີ້ຄືກັນ ກ່ອນຈະຈີກສາຍສົ່ງນ້ຳ ເຮົາຈະເບິ່ງວັນທີເດືອນປີໝົດອາຍຸຄືກັນ. ຖ້າວ່າຍັງບໍ່ທັນໝົດອາຍຸ ເຮົາຈະດຶງມາໃສ່. ກ່ອນຈະໃສ່ ເຮົາກໍເບິ່ງວັນທີເດືອນປີໝົດອາຍຸຄືກັນ. ຖ້າວ່າຍັງໃສ່ໄດ້ ເຮົາຈະໄຂຝາອອກ ກະໃສ່ສຳລີເຊັດ. ຫຼັງຈາກນັ້ນເຮົາຈະຄີບສຳລີປຽກສອງກ້ອນ ແລ້ວກະສຳລີແຫ້ງສອງກ້ອນ. ຫຼັງຈາກນັ້ນຈະມາກຽມກອມແປັດ. ຫຼັງຈາກນັ້ນເຮົາຈະບີບໃຫ້ນ້ຳມັນລົງໄປຢູ່ນີ້ ແລ້ວກະໄຂຝາອາກາດ. ຫຼັງຈາກນັ້ນຈະມາໄລ່ອາກາດອອກຈາກສາຍ. ເຮົາຈະຄ່ອຍປ່ອຍ. ຫຼັງຈາກນັ້ນແລ້ວຈະມາໃສ່ໃນສາມຕົວ ແລ້ວກະໃສ່ສະກອດແຂນ ແລ້ວກະກຽມ ແລ້ວກະຍົກອຸປະກອນໄປຫາຄົນເຈັບ. ຫຼັງຈາກນັ້ນເຮົາຈະມາຈັດສະຖານທີ່ ແລ້ວກະຕາມຄວາມເໝາະສົມ. ຂໍອະນຸຍາດເດີ ຕາຮ້ອນ ແລ້ວກະເອົາສາຍມາ ເຮົາຈະມາໃສ່ສາຍສູງກວ່າ ໃສ່ສາຍສູງກວ່າຫົວໃຈ. ຈາກນັ້ນຈະມາຮັດແຂນຄົນເຈັບເພື່ອໃຫ້ເສັ້ນເລືອດມັນຟູເນາະ. ຫຼັງຈາກນັ້ນຈະມາໃສ່ສຳລີປຽກເຊັດ ບ່ອນທີ່ເຮົາຈະສົ່ງສານນ້ຳ ເຊັດແຕ່ເທິງລົງລຸ່ມ ເຊັດເປັນວົງກົ້ນຫອຍ ເຊັດຈົນກວ່າມັນຈະສະອາດ. ເຮົາຈະແທງເຂັມເປັນມຸມ 45 ອົງສາ. ແລ້ວຫຼັງຈາກນັ້ນເຮົາຈະມາຕູດເຂັມເຂົ້າ. ມາຕິດສະກອດ. ເຮົາຈະມາປ່ອຍນ້ຳ. ຫຼັງຈາກນັ້ນເຮົາຈະມາມ້ຽນອຸປະກອນ. ແລ້ວກະຖອດຖົງມື ແລ້ວກະມາລ້າງມື. ຫຼັງຈາກນັ້ນເຮົາຈະມາຕິດໃບເອທິເກັດໃສ່ ແລ້ວກະເຮົາຈະມາໃຫ້ສຸຂະສຶກສາກັບ ໜຶ່ງ ບໍ່ໃຫ້ພັບແຂນຂຶ້ນ, ສອງ ມາແລ້ວກໍບໍ່ໃຫ້ເກົາ ຫຼື ຖອດເຂັມອອກ, ສ ສາມມາແລ້ວກໍບອກໃຫ້ຍົກແຂນສູງກວ່າຖົງນ້ຳ ແລ້ວກໍບໍ່ໃຫ້ປ່ອຍນ້ຳເອງ. ຫຼັງຈາກນັ້ນເຮົາຈະມາຈົດບັນທຶກໃສ່ໃບພະຍາບານ ວ່າເຮົາໄດ້ສົ່ງສານນ້ຳໃຫ້ກັບຄົນເຈັບແລ້ວ. ຂໍຂອບໃຈ.